ສູນສະຖິຕິແຫ່ງຊາດ ຮ່ວມກັບກະຊວງທີ່ກ່ຽວຂ້ອງ, ເຊິ່ງໄດ້ຈັດກອງປະຊຸມເຜີຍແຜ່ຂໍ້ມູນສະຖິຕິທາງການດ້ານສິ່ງແວດລ້ອມ ເພື່ອປະຕິບັດຕາມແຜນຍຸດທະສາດພັດທະນາລະບົບສະຖິຕິແຫ່ງຊາດແບບຍືນຍົງ 2016 ຫາ 2025 ແລະ ວິໄສທັດ 2030. ກອງປະຊຸມຈັດຂຶ້ນໃນວັນທີ 9 ຕຸລາ 2025 ທີ່ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ, ທ່ານນາງ ເພັດສະໝອນ ສອນ ຫົວໜ້າສູນສະຖິຕິແຫ່ງຊາດ, ທ່ານ ແຟຣງ ໄຟເຟີ ຜູ້ຮັບຜິດຊອບວຽກງານການຮ່ວມມືເພື່ອການພັດທະນາ ຈາກສະຖານທູດປະເທດລຸກຊຳບວກປະຈຳລາວ, ທ່ານ ໂອລີເວຍ ທູນູດ ຜູ້ຕາງໜ້າຈາກສະຖາບັນຄົ້ນຄວ້າສະຖິຕິ ແລະ ເສດຖະກິດ ປະເທດລຸກຊຳບວກ, ມີຫົວໜ້າກົມ, ຮອງກົມ, ຜູ້ຕາງໜ້າຈາກກະຊວງ, ຂະແໜງການກ່ຽວຂ້ອງ, ອົງການຈັດຕັ້ງສາກົນ ແລະ ຄູ່ຮ່ວມພັດທະນາເຂົ້າຮ່ວມ. ທ່ານ ພູວົງ ກິດຕະວົງ ໄດ້ສະແດງໃຫ້ເຫັນເຖິງຄວາມມຸ່ງໝັ້ນຂອງລັດຖະບານໃນການນຳຂໍ້ມູນອັນເປັນຫຼັກຖານ ເພື່ອເປັນບ່ອນອີງໃນການວາງແຜນນະໂຍບາຍ ເຮັດໃຫ້ການນຳໃຊ້ຊັບພະຍາກອນມີຄວາມຍືນຍົງ ແລະ ເປັນຂໍ້ມູນສຳຄັນໃນການຕິດຕາມ ແລະ ປະເມີນແຜນພັດທະນາເສດຖະກິດສັງຄົມແຫ່ງຊາດ ແລະ ເປົ້າໝາຍໃນການພັດທະນາຂອງປະເທດແຕ່ລະໄລຍະ. ຜົນຜະລິດສະຖິຕິສິ່ງແວດລ້ອມທີ່ເປັນເຄື່ອງມືໃໝ່ໃນການເຜີຍແຜ່ກອງປະຊຸມຄັ້ງນີ້ປະກອບມີ ບົດລາຍງານກ່ຽວກັບການຕອບສະໜອງສະຖິຕິສິ່ງແວດລ້ອມ ແລະ ການຕິດຕາມປະເມີນແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10, ຜົນການສຳຫຼວດການຄຸ້ມຄອງຂີ້ເຫຍື້ອພາກຄົວເຮືອນປະຈຳປີ 2024, ບົດລາຍງານຫຍໍ້ດ້ານສະຖິຕິຮັບໃຊ້ນະໂຍບາຍ, ຜົນການວິໄຈປະສິດທິພາບຂອງການນຳໃຊ້ຊັບພະຍາກອນ, ການຈັດເກັບອາກອນສິ່ງແວດລ້ອມ ເພື່ອການພັດທະນາແບບຍືນຍົງໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ກົມສະຖິຕິສິ່ງແວດລ້ອມ ແລະ ຄວາມໝັ້ນຄົງ, ສູນສະຖິຕິແຫ່ງຊາດ ຮ່ວມກັບກະຊວງຂະແໜງການທີ່ກ່ຽວຂ້ອງ, ໂດຍສະເພາະໃນໄລຍະ 2 ຫາ 3 ປີມານີ້ ໄດ້ພ້ອມກັນເກັບກຳສັງລວມຂໍ້ມູນຈາກແຫຼ່ງຕ່າງໆ, ທັງຜ່ານລະບົບການລາຍງານ ແລະ ການຈັດຕັ້ງສຳຫຼວດ ເພື່ອຜະລິດເປັນຂໍ້ມູນສະຖິຕິທາງດ້ານສິ່ງແວດລ້ອມ ແລະ ພິມເຜີຍແຜ່ຕາມແຜນການທີ່ກຳນົດໄວ້, ເຊິ່ງສະທ້ອນໃຫ້ເຫັນເຖິງຄວາມພະຍາຍາມຢ່າງຕໍ່ເນື່ອງຂອງພັກ ແລະ ລັດເຮົາ ທີ່ພະຍາຍາມສ້າງນະໂຍບາຍໂດຍອີງໃສ່ຂໍ້ມູນທີ່ຄົບຖ້ວນ ແລະ ເຊື່ອຖືໄດ້ ແລະ ສອດຄ່ອງກັບນະໂຍບາຍການພັດທະນາແບບຍືນຍົງ. ສູນສະຖິຕິແຫ່ງຊາດໃຫ້ສາມາດປະຕິບັດພາລະບົດບາດຂອງຕົນຕາມຄາດໝາຍທີ່ວາງໄວ້. ການໂຮມກະຊວງແມ່ນການດຳເນີນງານແບບມີການວາງແຜນເປັນຢ່າງດີ ເພື່ອເພີ່ມຄວາມສອດຄ່ອງ, ຫຼີກເວັ້ນຄວາມຊັບຊ້ອນ ແລະ ເພີ່ມປະສິດທິພາບໃນການບໍລິຫານພາກລັດ. ສຳລັບລະບົບສະຖິຕິ ແມ່ນມີຄວາມສຳຄັນຕ້ອງໄດ້ປັບປຸງໃຫ້ສອດຄ່ອງ, ແກ້ໄຂບັນຫາຂໍ້ມູນກະແຈກກະຈາຍ ແລະ ເຊື່ອໝັ້ນວ່າ ສູນສະຖິຕິແຫ່ງຊາດຈະຖືໂອກາດທີ່ດີນີ້ ໃນການຈັດຕັ້ງນຳພາຕໍ່ການປັບປຸງກົງຈັກການຈັດຕັ້ງຂອງລະບົບສະຖິຕິແຫ່ງຊາດ, ກາຍເປັນສູນລວມຂອງຂໍ້ມູນສະຖິຕິທາງການ ເພື່ອຮັບໃຊ້ໃຫ້ແກ່ລັດຖະບານ. ສະນັ້ນ, ສະຖິຕິຈຶ່ງມີຄວາມຈຳເປັນ ແລະ ສຳຄັນ, ໂດຍສະເພາະແມ່ນສະຖິຕິສິ່ງແວດລ້ອມ ເຫັນວ່າ ນັບມື້ນັບມີຄວາມຕ້ອງການຂໍ້ມູນຫຼາຍຂຶ້ນ, ເພາະເປັນພາກສ່ວນທີ່ສຳຄັນໃນການພັດທະນາຂໍ້ມູນສະຖິຕິເຊື່ອຖືໄດ້ກ່ຽວກັບສິ່ງແວດລ້ອມ ແມ່ນສິ່ງສຳຄັນເພື່ອເຂົ້າໃຈຄວາມກົດດັນຕ່າງໆ ທີ່ມີຕໍ່ຊັບພະຍາກອນທຳມະຊາດ ແລະ ເພື່ອຕິດຕາມນະໂຍບາຍໃຫ້ປະສິດທິພາບ, ຮັບໃຊ້ການພັດທະນາເສດຖະກິດສັງຄົມໃຫ້ມີຄວາມຍືນຍົງ ແລະ ສອດຄ່ອງກັບເປົ້າໝາຍການພັດທະນາແບບຍືນຍົງ. ສຳລັບທິດທາງໃນຕໍ່ໜ້າຂອງລະບົບສະຖິຕິຈະສຸມໃສ່ຄື ກະຊວງຂະແໜງການທີ່ກ່ຽວຂ້ອງ ແລະ ອົງການຈັດຕັ້ງສາກົນຕ່າງໆ ຄວນຊຸກຍູ້ສະໜັບສະໜູນໃຫ້ການຮ່ວມມືກັບສູນສະຖິຕິແຫ່ງຊາດ ໃນການແບ່ງປັນຂໍ້ມູນລາຍງານບໍລິຫານສູນສະຖິຕິແຫ່ງຊາດ, ສືບຕໍ່ນຳພາປັບປຸງສ້າງລະບົບຂໍ້ມູນຂ່າວສານສະຖິຕິໃຫ້ທັນສະໄໝ ຕາມມາດຕະຖານສາກົນ ແລະ ແທດເໝາະກັບສະພາບເງື່ອນໄຂຂອງປະເທດເຮົາ. ຕ້ອງຮັບປະກັນວ່າຂໍ້ມູນທີ່ຜະລິດອອກມາ ຕອບສະໜອງຄວາມຕ້ອງການຂອງຜູ້ນຳໃຊ້, ເຜີຍແຜ່ຢ່າງໂປ່ງໃສ ແລະ ເຂົ້າເຖິງໄດ້. ຄວາມເຊື່ອຖືໄດ້ຂອງສະຖິຕິຂຶ້ນກັບຄວາມເປັນມືອາຊີບ, ຄວາມເປັນອິດສະຫຼະ ແລະ ຄວາມຊື່ສັດ, ເຊິ່ງຄຸນຄ່າເຫຼົ່ານີ້ຕ້ອງເປັນຫຼັກໃນການເຮັດວຽກ.